ສະບາຍດີທ່ານຜູ້ຊົມເນາະ, ມື້ນີ້ຢູ່ກັບຊ່ອງຢູທູບຕາແຂກ ພາເບິ່ງບຸນພະທາດອີ່ຮັງທ່ານຜູ້ຊົມ. ມື້ນີ້ກໍເປັນມື້ໃສ່ບາດເນາະ, ມື້ສຸດທ້າຍຂອງງານບຸນນະມັດສະການພະທາດອີ່ຮັງທ່ານຜູ້ຊົມ ຢູ່ທີ່ສະຫວັນນະເຂດທ່ານຜູ້ຊົມ. ເບິ່ງເລີຍ ໂອ້ ຖ່າຍເບິ່ງພະທາດອີ່ຮັງທ່ານຜູ້ຊົມ, ພະທາດເກົ່າແກ່ຄູ່ຊາວເມືອງສະຫວັນນະເຂດ. ອັນນີ້ກໍເປັນບັນຍາກາດທ່ານຜູ້ຊົມ ໃສ່ບາດຂອງຊາວ ສປປ ລາວ ທ່ານຜູ້ຊົມ. ນີ້ເນາະ ພະທາດນີ້ເປັນພະທາດທີ່ສວຍງາມທ່ານຜູ້ຊົມ. ດຽວເຮົາຈະຊູມໃຫ້ເບິ່ງ ທ່ານຜູ້ຊົມ. ອັນນີ້ຈະເປັນແບບທາດເກົ່າແກ່ເນາະ, ອັນນີ້ເພິ່ນຈະແບບບໍ່ໄດ້ແຕ່ງສີ ບໍ່ໄດ້ແຕ່ງຫຍັງເລີຍທ່ານຜູ້ຊົມ. ແລະກະຄອບຄົວທ່ານ ສີສະຫວ່າງ ສຸທານີລະໄຊ ຈຳນວນ 3 ບາດເນາະ 3 ບາດ 900,000 ກີບເນາະ ເນາະ. ຖ່າຍຮູບບັນຍາກາດໃສ່ບາດມື້ນີ້ທ່ານຜູ້ຊົມ. ສະໄໝ ເສນສອນ 9 ບາດ 2,700,000 ກີບ, ຄອບຄົວທ່ານ ຮອນ ລັກໄຊ ສີຫາຈັກ ຈຳນວນ 9 ບາດ 2,700,000 ກີບ ແລະຄອບຄົວທ່ານ ບຸນນະໄລ ນາງ ພອນທິບ ເທນນະວົງ ຈຳນວນ 4 ບາດ 1,200,000 ກີບ, ຄອບຄົວທ່ານ ວົງສະຫວັນ ນາງ ເພັນດາລາ ວໍລະຈິດ ຈຳນວນ 3 ບາດ 900,000 ກີບ, ຄອບຄົວທ່ານ ຄຳມະນີ ນາງ ບັນຍາກາດທ່ານຜູ້ຊົມ ສີລັດຕະນະວົງກົດ ກໍມີ 3 ບາດ 900,000 ກີບ ແລະຄອບຄົວທ່ານ ວຽງສະຫວັນ ນາງ ປານີນາ ພູມສະຫວັນ ເນາະ ກໍມີຢູ່ 3 ບາດ 900,000 ກີບ, ຄອບຄົວທ່ານ ນາງ ສີພະຈັນ ລັດຕະນະວົງກົດ ມີ 3 ບາດ 900,000 ກີບ ແລະກໍຄອບຄົວທ່ານ ສີຈັນ ນາງ ຈຳປາເນດ ອິນທະວົງ ມີຢູ່ 3 ບາດ ຖວາຍເນາະ 900,000 ກີບ ແລະກໍຄອບຄົວທ່ານ ລຳເງິນ ນາງ ສາຍສະໝອນ ອິນທິຈັກ ມີຢູ່ 5 ບາດ 1,500,000 ກີບ ແລະຄອບຄົວທ່ານ ຄຳຍຸຍ ນາງ ຄຳສີ ບູລົມ ມີ 2 ບາດ ຈຳນວນເງິນ ຈຳນວນປັດໄຈຢູ່ 600,000 ກີບ ແລະຄອບຄົວທ່ານ ບົວຄົງ ນາງ ລິນ ສາຍຖະໜອມ ນາມມະຈັກ ກໍມີ 1 ບາດ ຈຳນວນປັດໄຈ 300,000 ກີບ. ຄອບຄົວທ່ານ ພອນ ນາງ ລິນ ສາຍສະໝອນ ວໍລະວົງ ມີຢູ່ 1 ບາດ ລວມປັດໄຈ 300,000 ກີບ. ຄອບຄົວທ່ານ ສຸລິຍົງ ນາງ ລິນ ສາຍຖະໜອມ ສຸມຸນທາ ມີ 1 ບາດ 300,000 ກີບ. ຄອບຄົວນາງ ລິນ ສາຍທະຈອນ ພັນສະຫວັດ ມີ 1 ບາດ ເບິ່ງພາບເບິ່ງ 300,000 ກີບ. ຮູບຮ່າງລັກສະນະຂອງພະທາດອີ່ຮັງ ທ່ານຜູ້ຊົມ. ນາງ ລິນ ສາຍສະໄໝ ສິດທິສົມພອນ ມີ 1 ບາດ 300,000 ກີບ. ຄອບຄົວທ່ານ ເພັດ ທະນຸສອນ ນາງ ເຕົ້າຄຳ ພັນສະຫວັດ 1 ບາດ 300,000 ກີບ. ຄອບຄົວທ່ານ ນາງ ວິລັດ ທຳມະຄັນຕີ ມີ 1 ບາດ 300,000 ກີບ ແລະກໍຄອບຄົວນາງ ລິນນາ ອຸມະນີຈັນ ກະ 5 ບາດ ຈຳນວນເງິນ 1,500,000 ກີບ. ຄອບຄົວທ່ານ ນາງ ມີນາ ແສງສຸລິຈັນ 3 ບາດ 900,000 ກີບ. ຄອບຄົວທ່ານ ລອຍ ນາງ ຈັນທະວິວອນ ໄວເລັນເນາະ ຈຸກກີ້ ມີ 3 ບາດເນາະ ຈຳນວນເງິນ 900,000 ກີບ. ເບິ່ງເລີຍທ່ານຜູ້ຊົມ. ຄອບຄົວທ່ານ ອັນນີ້ຈະເປັນແບບສາຍທາດແບບອິນດູບູຮານນະທ່ານຜູ້ຊົມນະ. 900,000 ກີບ. ຄອບຄົວທ່ານ ນາງ ພູເງິນ ຈິນທະລາສີ ມີ 3 ບາດ 900,000 ກີບ ແລະຄອບຄົວທ່ານ ຄຳຫວັນ ນາງ ປີແກ້ວ ນີ້ກໍຈະເປັນປະຊາຊົນຊາວ ສປປ ລາວ ມາໃສ່ບາດຢາດນ້ຳທ່ານຜູ້ຊົມ. ປັນມີສັກເນາະ ສີສຸວັນ ມີ 5 ບາດ ນຸ່ງສິ້ນໃໝເສື້ອໃໝເດີທ່ານຜູ້ຊົມເອີຍ. ທ່ານ ອັດທາ ອີກເນາະ ຄອບຄົວນາງ ພັນແກ້ວ ໜໍ່ບຸບຜາ 1 ບາດ 300,000 ກີບ. ຄອບຄົວທ່ານ ມະນີວົງ ທ່າສາຂາ 2 ບາດ ກໍ 600,000 ກີບ. ຄອບຄົວທ່ານ ສາຍຈິດ ນາງ ວິລັດຕາ ສິມ ອັນນີ້ກໍຈະເປັນບັນຍາກາດພາຍໃນວັດພະທາດອີ່ຮັງນະທ່ານຜູ້ຊົມເນາະ. ພະທາດອີ່ຮັງ ອັນນີ້ຈະເປັນພະທາດອີ່ຮັງຄູ່ຊາວເມືອງສະຫວັນນະເຂດທ່ານຜູ້ຊົມ. ອັນນີ້ກໍຈະເປັນວັດຄູ່ບ້ານຄູ່ເມືອງ ອັນນີ້ກໍຈະເປັນພະທາດອີ່ຮັງທ່ານຜູ້ຊົມ. ເຮົາກໍຖ່າຍເບິ່ງເນາະ ທີມງານເຮົາມາທ່ານຜູ້ຊົມ. ແລ້ວກະມີຕົ້ນຮັງທ່ານຜູ້ຊົມ ເປັນຕົ້ນຮັງ. ນີ້ກໍບັນຍາກາດທາດອີ່ຮັງທ່ານຜູ້ຊົມ. ພະອາຈານ ໂອ້ ບັນຍາກາດແບບງາມເລີຍທ່ານຜູ້ຊົມ ທຸກຄົນມາມື້ນີ້ກໍ ໂອ້ ຈະຫຼາຍນະທ່ານຜູ້ຊົມນະ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕາກແຂງອີກເດີ ໃນຄລິບຕໍ່ໄປ. ອັນນີ້ເຮົາກໍມາກັບຄອບຄົວເຮົາທ່ານຜູ້ຊົມ ນີ້ ເຮົາກໍມາຫຼາຍເຕີບ. ເບິ່ງເລີຍທ່ານຜູ້ຊົມ ເອກະລັກສະເພາະຕົວຂອງພະທາດອີ່ຮັ່ງ. ອັນນີ້ຈະໃບທາສີທ່ານຜູ້ຊົມເອີຍ ນີ້ ເບິ່ງເລີຍ ເປັນເອກະລັກແບບອິນດູບູຮານຕະກີ້ທ່ານຜູ້ຊົມ. ຂ້າງໃນຈະມີອັດຖິຂອງພະພຸດທະເຈົ້າຢູ່ເດ້ທ່ານຜູ້ຊົມເອີຍ ຂ້າງໃນ. ແມ່ນ້ອງລັກສະມີມາແຕ່ບ້ານໃດ? ມາຈາກທ່າແຂກເນາະ ແຂວງຄຳມ່ວນ ພັດທະນາປັດໄຈ 100,000 ນີ້ບັນຍາກາດ. ອັນນີ້ກໍຈະເປັນມື້ສຸດທ້າຍທ່ານຜູ້ຊົມ ມື້ໃສ່ບາດຖວາຍສັງຄະທານ. ມື້ນີ້ກໍຈະເປັນມື້ປິດພິທີຂອງບຸນນະມັດສະການພະທາດອີ່ງຮັ່ງທ່ານຜູ້ຊົມ ຢູ່ທີ່ສະຫວັນນະເຂດທ່ານຜູ້ຊົມ. ອັນນີ້ຈະເປັນກອງເຂົ້າພາຍໃນງານທ່ານຜູ້ຊົມ ເພິ່ນຈະເຮັດກອງເຂົ້າເພື່ອໂສ້ຫີນ ກໍຄືແບບເມືອງສະຫວັນເນາະ ແຂວງສະຫວັນນະເຂດ ເປັນທົ່ງພຽງທ່ານຜູ້ຊົມ ອຸດົມໄປດ້ວຍເຂົ້ານ້ຳເນາະທ່ານຜູ້ຊົມເນາະ. ດຽວພາໄປເບິ່ງ. ນີ້ເພິ່ນເອົາເຟືອງເຮັດເປັນໂຕຄວາຍທ່ານຜູ້ຊົມ. ນີ້ຈະເປັນກອງເຂົ້າທ່ານຜູ້ຊົມ. ນີ້ຈະເປັນບ້ານອາດສະພອນທ່ານຜູ້ຊົມ. ນີ້ເພິ່ນຈະເຮັດເປັນກອງເຂົ້າເຍີນະທ່ານຜູ້ຊົມນະ. ນີ້ເປັນເຂົ້າອີ່ຫຼີເດ້ທ່ານຜູ້ຊົມເອີຍ ນີ້. ກອງເຂົ້າໃຫຍ່ທ່ານຜູ້ຊົມ. ນີ້ເພິ່ນເຮັດ ນີ້ກໍບັນຍາກາດພາຍໃນງານທ່ານຜູ້ຊົມ. ສ່ຳນີ້ກໍຈົບຄລິບໄວ້ສ່ຳນີ້ທ່ານຜູ້ຊົມ. ກົດຕິດຕາມ ກົດແຊເດີ.